ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກສາວນ້ອຍລອງສານເດີ. ມື້ນີ້ກຸກກິກຈະພາທຸກຄົນໄປເອົາປາຢູ່ໜອງທຸກຄົນ ເພາະວ່ານ້ຳແຫ້ງເບິດແລ້ວ ແຕ່ວ່າປາຫັ້ນມັນບໍ່ຄົບໂຕດອກ. ຮະ? ມີ FC ເວົ້າໃຫ້ຟັງວ່າ ເພິ່ນຢາກຮູ້ໂຕວ່າ ທາງເຂົ້າບ້ານກໍແລ້ວແລ້ວ ລາຄາດອງໂຕວ່າຊິຂຶ້ນບໍ່ຂຶ້ນຄືເກົ່າ. ເອີ ຫັ້ນແຫຼະ ເຮົາຍັງວ່າມັນບໍ່ຂຶ້ນ ເພາະວ່າເວົ້ານີ້ນະ ເພາະວ່າມັນບໍ່ຮອດໜ້າເຮືອນຊ້ຳ. ນີ້ ຕອນນີ້ ນີ້ເຮົາກຳລັງຊິພາໄປເອົາໂຕປາ ແຕ່ວ່າເພິ່ນຊິໄປແຕ່ງກິນຢູ່ພຸ້ນພ້ອມ. ເບິ່ງນີ້ ອ້າຍໂຕ້ຍ ອ້າຍໂຕ້ຍ ອ້າຍໂຕ້ຍເອົາແຫ່ມາພ້ອມຫວາ? ເຮົາຊິລອດຢູ່ບໍ່? ເບິ່ງເພິ່ນເອົາກ້າງໄຜ່ລົງຫັ້ນ. ຮະ? ເພິ່ນເອົາກ້າງໄຜ່ ລົງ ເອົາອອກກ່ອນລະເນາະ. ວ່າ ມັນກະຍັງແທ້ຢູ່ວ່າປາຢູ່ໜອງ. ມີຢູ່ ມີຢູ່ ເຫັນມາຈ້ອມມາແຈ້ມຫຼາຍຢູ່. ເອີ ເອົາມາກິນຫຼາຍເທື່ອແລ້ວຫວາ? ໄດ້ກິນປາປະມານສີ່ໂຕນີ້ບໍ? ຕັ້ງແຕ່ຕອນນ້ຳຍັງບໍ່ທັນຂຶ້ນ ໄດ້ກິນປາສີ່ໂຕ. ວ້າ ໄດ້ກິນໄດ້ສີ່ໂຕ ແທ້ ໄດ້ກິນປາໄດ້ສີ່ໂຕ. ໂພດໂພແທ້ ແລ້ວມັນກໍໄປເບິດເລີຍບັດນັ້ນນະ. ຕູ້ສີ່ບໍ່ໄປກິນຫວາ? ເອົາແມ່ຕູ້ສີ່ກໍໄປຊັກຊຸມຊະບໍ ອາທິດຊັກຊຸມ. ເອີ ແມ່ຕູ້ສີ່ອາຊີບຊັກຊຸມ. ໂອ້ຍ ເກັ່ງແທ້ໃດເນາະ. ແຕ່ວ່າຕອນນີ້ບໍ່ຈື່ຮອດຊຸມຊະບໍວ່າເປັນແນວໃດລະ. ໄປເບິ່ງເພິ່ນເອົາຫອມທຸກຄົນ ເພິ່ນຊິພາກັນໄປເຮັດເມນູກິນຢູ່ພຸ້ນພ້ອມເລີຍ. ມື້ນີ້ໃຊ້ຊີວິດຢູ່ນາປະມານເຄິ່ງມື້ໄປມື້ນີ້. ນີ້ ເພິ່ນກຳລັງພາກັນເກັບຜັກເກັບຫອມ ຊິໄດ້ກິນລະໄດ໋ບັດນີ້ນະ. ຫອມລາບງາມແທ້ງາມວ່າ ທັງປ້ອມທັງບົວຄືດຽວ ເບິ່ງໄໝ. ອູ້ ເອີ ອູ້ ເອົາໄປກັບເອົາເດີດິ. ມັນງາມວ່າ. ແດດຈົນແຊບ ໄປແວ່ເອົາໝາກເອິກເຮືອນນັ້ນ ຢູ່ຫຼັງເຮືອນພໍ່ໂອ້ໄປ ແລ້ວເຮົາກໍໄປເອົາໝາກຫຸ່ງໄປຕຳ. ຫາຜັກກູດກໍມີເຄື່ອງຢູ່ເນາະ. ບໍ່ມີຕິ ລາວບໍ່ຄ່ອຍໄປຢູ່ນຳແມ່ເນາະ. ນອນ ແຈ້ວໆ ແຕ່ເຊົ້າພຸ້ນ. ເອົາ ບັກອ້າຍບໍ່ຢາກໄປນຳຫວານີ້? ມາເຮັດມັນ. ເອົາ ເອື້ອຍອູ້ກໍໄປບໍ່ມື້ວານນີ້? ປ້າ ຄັກບໍ່ເອື້ອຍອູ້? ບໍ່ຄັກ. ເອື້ອຍອູ້ວ່າບໍ່ຄ່ອຍຄັກປານໃດ. ເອື້ອຍອູ້ມັກແບບໃດ? ປ້າ ທີ່ແທ້ມັນບໍ່ອອກແມ່ເນາະ ລະຮອດຍາມນີ້ລະພາກັນດູດປາຄືຊິເຕັມເລີຍເນາະ. ໂອ້ຍ ຄັນປາເອີ້ນນ້ຳນ້ອຍນີ້ນະ ລະແມ່ນປາຕິດດຽວເລີຍ. ເອີ ອ້າຍໂຕ້ຍຖາມວ່າໄດ້ໄປກິນປາຈັກໂຕ? ມື້ເຊົ້ານີ້ໜາວແຮງ. ຈັກເທື່ອແລ້ວ. ເອີ ມື້ເຊົ້ານີ້ພວກໂຕ້ນອນຕັ້ງແຕ່ 6 ໂມງແລງ ຈົນວ່າ 6 ໂມງເຊົ້າຈຶ່ງຕື່ນ ມາຕາຈົນວ່າປູກຫ້າໂຕ ກິນປາຫ້າໂຕ. ອີແມ່ໄປຊິດກັບເອື້ອຍ ລ້ຽງປາດຸກກໍຊິເປັນກ້ອຍປາຊິວພຸ້ນບໍ? ເອົາຫຍັງໄປກວດເອົາບັດນີ້? ວິ່ງເດ້. ຫຶ? ເດ້ ມຸງນີ້ເດ້. ເຮົາຍັງບໍ່ຮອດໜອງທີ່ແທ້ຈິງ ແຕ່ວ່າອ້າຍໂຕ້ຍເຫັນປາບວນນີ້ເຊົາເລີຍ ຢາກໂຊຝີມື. ເຊົາເລີຍ ເຊົາເລີຍ. ມັນຊິແຕກຢູ່ບໍ່ລະ? ເຈົ້າກໍຮູ້ຫວ່ານຢູ່ຫວາ ອ້າຍໂຕ້ຍ? ແຕກບໍ່ຢ້ານ ຢ້ານແຕ່ໄປຂົມງ່າໄມ້ຢູ່ຫັ້ນນະ. ບໍ່ມີ ເອີ ມົດແດງສາຍເດ້. ໂອ້ ອັນໜຶ່ງດ້ານ ສອງອັນລະ. ເອົາເຫຼັກເພິ່ງ ເອົາເຫຼັກ. ແລ້ວມື້ຄືນນີ້ເອົາເຫຼັກຫຍັງ? ດຽວໄປຊິໄດ້ກ່ຽວເຫັດໃຫ້ແມ່. ໂອ້ຍ ແມງນັ້ນມັນຕອມແວງໆຢູ່ນະ. ຂ້ອຍຊິຮ້າຍມັນເດີ ເຈົ້າເຮັດໂລດ. ຂ້ອຍຊິຕົບຫູມັນໃຫ້ວ່າ. ຂ້ອຍຊິຮ້າຍມັນເດີ ມັນເຮັດເດີເຈົ້ານະ. ຊິວໜ້າຈະໄດ້ກິນເນາະ ວ່າເຮັດເນາະ. ໂອ້ ສົກຊິລອດຢູ່ບໍ່ນໍ ກໍອ້າຍໂອໂຕ້ເຮັດ. ດຽວນີ້ ເຂົາ ແມ່ນເດ້ໂຕ້ຍ. ດຽວນີ້ເຂົາບໍ່ເອີ້ນເຮົາ ຜູ້ຄຳ ເຂົາເອີ້ນແມ່ບັກໂອໂຕ້ ພໍ່ບັກໂອໂຕ້ ເອື້ອຍກຽວ ແມ່ໂອໂຕ້ເອີຍ ວ່າຊັ້ນນີ້. ສາວປີກັບແມ່ກໍບິກເນາະ. ໃສ່ເລີຍໂຕ້ຍ ເອົາໃຫ້ໄດ້ເດີ. ຄືຢູ່ ໜ້ອຍໜຶ່ງ. FC ຖາມຢູ່ວ່າກຸກກິກໄປໃສແລ້ວ ວ່າບໍ່ເຫັນເລີຍວ່າຊັ້ນ. ຖ້າເບິ່ງຄລິບຢູ່. ຕອດແຕກ. ໂອ້ຍ ຊິລອດ. ຍ່າງລົງນີ້ໂຕ້ຍ ໃຫ້ມັນແຕກເດີ. ມັນໂຕ້ຍເດີທຸກຄົນ ຂີ້ຕົມ. ປາຢູ່ພີ້. ຍາກບໍ່ໄດ້ ເຂົາກໍບໍ່ເຮັງທ້າຍປານນີ້ກໍ ເອົາສະປີແມ່ນປາບໍ່ບວນ. ເອົາປາຊິວໄງ ປາຊິວນ້ອຍ. ເອົາແມ່ ເຮົາບໍ່ມີເຂົ້າກິນກ່ອນເນາະ. ປາຊິວນ້ອຍມັນບ້ວນຂະໜາດນີ້ຊິຫວາ? ບໍ່ນະ ບໍ່ແມ່ນນະ. ເອົາໄອ້ໂຕ້ຍ ຊິຈົບຄລິບແລ້ວກໍນີ້ ຫວານແລ້ວແມ່. ໄດ້ ໂອ້ ແຮງບັກໃຫຍ່ຕິ. ເບິ່ງດູ ງົມແມ່ໂຕ້ຍ. ແທ້ແມ່ເນາະ ມາຫວ່ານໃຫ້ມັນແຕກຢູ່ນີ້. ຢ່າງປີນີ້ບໍ່ໄດ້ກິນລາບເຜົາເລີຍເນາະ. ເອົາຮອດຍາມແລ້ວຫວາ ຫຼືວ່າໃກ້ຍາມ? ອ້າຍໂຕ້ຍມາລອງມາຫວ່ານຢູ່ນີ້ ຕົກກຸ້ງບໍ່? ມັນບ້ວນກໍເນາະ. ໄປ ນີ້ ໃນທີ່ສຸດເຮົາກໍຮອດໜອງແລ້ວ ແຕ່ວ່າອັນນີ້ມັນສວນຢາງລະ ຕູບອີ່ພໍ່ຖືກນ້ຳຖ້ວມເວີຍ. ເສື້ອກອງເຂົ້າເຮົາ ໂອ້ ຢູ່ຫັ້ນເນາະ. ຕາກມັນນອນຫາຜູ້ບ່າວວ່າ ນ້ຳຖືກນ້ຳມັນຖ້ວມ. ເຮົາວ່າ ໂດຍ ໄປ ລຸຍ ເອົາ ລຸຍ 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 ເອົາໄມ້ອອກ ລຸຍ ລຸຍ. ໂອ້ ມີຢູ່ບໍ່ສອງໂຕ ກິກວ່ານະ ແທ້. ປາບໍ່ເຄີຍຫຼາຍປານນີ້. ໂອ້ ຫຼາຍ ມັນກໍຫຼາຍຢູ່ແລ້ວເນາະ. ຫົວມັນແມ່ນຢູ່ຫັ້ນເດ້ ສະກິດ. ໂອ້ ຊິລົງໜອງນີ້ກໍຍັງ ແມ່ໂອຄຳ ຊິລົງໜອງກໍຍັງຊິລົງໄດ້ລະ. ໂອ້ ໂດຍ ວ່າ ຫວ່ານເລີຍບໍ່ ອ້າຍໂຕ້ຍ? ເອົາແຮ່ຫວ່ານເລີຍບໍ່? ໄປເກີອອກ ໄອ້ເກີນະ. ກໍເບິ່ງແຕ່ເຄື່ອງບ່ອນນອນຫັ້ນເດ. ນີ້ ມາລຸຍທຸກຄົນ ມາເບິ່ງເອົາອອກແລ້ວ ແລ້ວເຮົາຊິໄດ້ກິນປາບໍ່ນີ້. ມາທຸກຄົນ ມາ ແມ່ນຫວາ ມາງໜອງແລ້ວລະ ມາງໜອງແລ້ວລະ ບໍ່ຮູ້ວ່າມັນຊິເປັນແນວໃດ. ເອົາມາ ເອົາດາງມາກວດຄືຄັກນີ້ ບໍ່ໄດ້ດອກ ມັນຂີ້ຕົມ. ທາງທີ່ດີໄປໜອງເຈົ້າດີກວ່ານີ້ນະ. ມາງແລ້ວປາບໍ່ໄດ້ກິນຈັກບາດເວີຍ. ເຂົ້າຫູເທົ່ານີ້ຫວາ. ມາມາງໜອງ. ໂອ້ຍ ຖ້ານ້ຳບໍ່ຖ້ວມນີ້ ຖ້ານ້ຳບໍ່ຖ້ວມນີ້ຄັກສຸດທຸກຄົນ. ຈົກອີກວະນີ້ ຍາກເດ້ລະຈົກຂຶ້ນມາ ນຳແນວມາ. ເອົາວ່າສ່ຳນີ້ກໍພໍແຫຼະ. ເອົາສ່ວນຂຸດເອົາເນາະ. ອີ່ຕົນຕອນນ້ຳມາເດ້ ປ່ອຍປາເດ້. ສູງສ່ຳເດີ. ນ້ຳມັນ ນ້ຳຖ້ວມຈົນວ່າກາຍຫົວພຸ້ນນະ ຕົ້ນຢາງນະ. ໄອ້ ອ້າຍໂຕ້ຍຈັດການທຸກຄົນ. ພໍດີໄດ້ສ່ອງຄລິບແລ້ວຕິ ອ້າຍໂຕ້ຍຊິຫວ່ານແຫ. ວ້າວ ວ້າວ ມັນເກີດຈົນວ່າ ປ້າ ປາເຮົາມາປ່ອຍປະມານ 5,000 ນີ້ແຫຼະທຸກຄົນ. ມາເບິ່ງວ່າຊິໄດ້ຫ້າໂຕບໍ່ນີ້ມື້ນີ້. ວ້າວ ໂຕດຽວຫັ້ນຕິ. ເກີບ ເອົາຄູ່ເກີບ. ເອົາເຄື່ອງມາຢູ່ຫວາ? ໂອ້ ກິນແຮ. ບໍ່ເອົາເຄື່ອງມາຢູ່ຫວາ? ໂຕນີ້ເນາະ. ບໍ່ມີເຄື່ອງເລີຍ. ມັນບໍ່ໄດ້ລົງ. ເຮີ້ຍ ຕົກໃຈ. ເອີຍ ຫົວກໍຢາກລົງເວີຍ. ລົງເລີຍ ມາເອົາກ້ອງມາ. ທີແລກວ່າຊິບໍ່ລົງລະ. ມາເອົາຄູ່ໄປ. ອ່ະ ຈັບໃຫ້ແດ່ເດີ. ພວກເຮົາໃສ່ຖົງຕີນເລີຍເນາະ. ກະປົດເລີຍ. ຮະ ກໍຢ່າໄປປ່ຽນເຄື່ອງ ຢາກລົງ ຢາກລົງ ແກ້ໂສ້ງລົງເຖາະແມ່. ມີໂສ້ງສະລິບຢູ່ຫວາ? ໃຫ້ເກີດນຸ່ງໂສ້ງສະລິບມາຢູ່ຫວາ? ເອີ ກະແກ້ໂສ້ງນຸ່ງແຕ່ສະລິບຫັ້ນລົງເລີຍ. ຢູ່ຊິເດີຄຸເຍີ. ເອີ ມາ ມາ. ເອົາທີ່ນາງນີ້ ຕູດແຫ່ເຂົ້າກໍຜູ້ປາ ໂຕລະແຫ່ເດ້ຫວາ ໄປເລີຍ. ດຶງຈົນບໍ່ໄດ້. ບໍ່ແມ່ນເລີຍກິກນີ້ ຈະປາຍເທິງໄປ. ເອົາມາເອົານີ້ ເອົາເດີເກີດເດີ. ວ້າວ ເກີໄປນຳເກີ. ນຳເອົາ. ດຽວມັນຕູດເຂົ້າ ຫົວປາ. ໄປເກີ ຖືຄູ່ມາໃຫ້ກິກໄວ້ ຖືຄູ່ມາ ກິກມາເລີຍ. ບໍ່ວ່າຊິມີເທົ່ານີ້. ເກີໄປເອົາປາຕົວນັ້ນໄໝເກີ. ເອົາຄູ່ແມ່ ກິກເອົາຄູ່ຂຶ້ນມາເຮີໄທເກີແມ່. ອ້າວ ອ້າວ ໄອ້ໂຕ້ຍ ແລ້ວກໍຖິ້ມລົງໄປຫັ້ນ ແລ້ວກູກໍໄປຊອກກໍບໍ່ນັ້ນນະ. ເອົາເກີ. ໂອ້ ໄທເກີ. ພຸ້ນ ໄທເກີເກັບໄປ ກິກໄປເກັບ. ສອງໂຕເດີກິກເດີ. ພີ້ນະ ເຂົ້າພີ້ນະ ແຖວນີ້ນະ. ພຸ້ນ ແລ້ວກໍຢູ່ພຸ້ນອີກ ໄປອີກ ໄປຊອກແຖວພຸ້ນອີກໂຕໜຶ່ງ. ເຂົ້າບາດມືກູແລ້ວ. ເອີ ບໍ່ດຽວ. ດຶກຂຶ້ນມາແມ່. ເກີໄປ ໄກແທ້ວະ. ເອົາເກີ ເອົາເກີ ເອົາຕົວນີ້ເກີ. ເອົາເກີ ເກີ ເກີ ນີ້ ນີ້ ນີ້. ເອີ ບໍ່ກ້າຈັບ ມັນດີ້ນ. ໂອ້ ໄດ້ຢູ່ວ່າຕົວນັ້ນນະ ຢູ່ພຸ້ນນະ. ເອົາເຮີເກີແດ່ ເອົາເສື້ອຂອງເກີ. ເອົາ ນີ້ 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 ເກີ ຕົວນີ້ນ້ອຍ ເກີ ຕົວນີ້ນ້ອຍເກີ. ອະ ນີ້ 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 ປາຕອງຫວາ. ເສຍດາຍເນາະ ຄັນວ່າມັນບໍ່ຖືກນ້ຳຖ້ວມ ຄືຊິ ສັບແຂນບັກອໍໂຕ້. ຢາກລົງຫວາ ລົງເຖາະແມ່ ລົງ ລົງແລ້ວຄ່ອຍໄປອາບນ້ຳເອົາເອີຍ. ໄປ ລົງໄປ. ເອົາວິ່ງລົງໄປຊ້ອນແມ່ເກີ ຈັບວິ່ງລົງໄປນຳ. ແນ່ວິ່ງນະ ເອົາວິ່ງແມ່ ແນ່ວິ່ງຫັ້ນນະ. ເອີ ລູກຈັບລົງໄປ ແລ້ວລູກຊ້ອນເອົາປາເດີ ເຫັນບໍ່? ລູກເຫັນປານ້ອຍໆ ເຫັນບໍ່? ລູກ ມາຊ່ວຍເກີລົງແດ່ໄປ. ກົດເກີບເລີຍ. ປາ ອາກິ ປາ ໂຕປາ ຕົມເຕັມໃສ່ຕາ. ປາ ປາ ປາອີ່ພໍ່ອີ່ແມ່ ຄັ້ງແລກເຄີຍເຫັນມັນເລີຍ. ເກືອຫຼາຍບໍ່? ບໍ່ໄດ້ເກືອຫົວອາຫານມັນໄດ້ນີ້. ເວົ້າແລ້ວວ່າຜົມຊິຫວ່ານບໍ່ແຕກເນາະ. ໂອ້ ຫວ່ານເທື່ອດຽວໄດ້ເນາະ. ອີຫຍັງກໍເວົ້າແຕ່ຜົມຜູ້ດຽວ. ປາ ຂີ້ຕົມ. ຕຳບັກຫຸ່ງກິນເນາະ. ປາດ ມື້ແລງໄປສະຫຼອງຢູ່ເຮືອນເລີຍເນາະ. ສະຫຼອງຫຍັງ? ເອົາ ປັ້ນເຂົ້າແລ້ວເດ້ ກິນປາ. ໂອ້ ສຸເອີຍ ມັນຄືແຂງແທ້ບໍ່ເນາະ. ຄືຜູ້ນາບໍ່ເກີດກະກວດອີກບໍ່. ປາກະເຍອະເຕີບເນາະ. ຕຸ້ຍເນາະ. ນອນລຽງຄືນານຢູ່. ໂອ້ ປາສະປີຕຸ້ຍດີເນາະ. ຄືຄົນມັກເກືອເລີຍເວີຍ. ມັນກະດິນດີໆເນາະ. ປ້າ ໄດ້ປະມານ 10 ປາຍໂຕນະ. ຂະຫຍຳດິນຂະໜາດ. ເບິດເລີຍກອງ ປາຍໂຕເສຍເລີຍເດີ ວ່າຄວາງບາດດຽວເຕັມໜອງ. ໂອ້ ຍັງແຫຼະ ຍັງກໍໄດ້. ອອກບໍ່ໄດ້ເນາະ ໂຕເນາະ. ມັນກໍກິກແມ່ເກີແມ່. ດີແທ້ບໍ່ຕ້ອງລົງເດີ ດຶງຫູດ ດຶງຫູດກ່ອນ ເນາະ. ງົມເຈັບເນາະ. ມັນບໍ່ໄດ້ມີປາ ໄດ້ປາຄໍ່ໂຕໜຶ່ງ. ບ້ານນອກຊິມີປາເບິ່ງ ຄືວ່າຊຶ່ງໆ ຄືຊິບໍ່ມີ ແຕ່ວ່າມີເນາະ. ຫັ້ນແຫຼະ ຄືວ່າຊິບໍ່ມີ ນ້ອງໂຕໄອ້ນັ້ນດິ້ນດໍໆ ເພິ່ນບໍ່ມີຈັກໂຕ. ຄືຊິເປັນປາທີ່ຮູ້ຄວາມຂະໜາດນັ້ນເນາະ. ຖ້າແຕ່ຍາມເພິ່ນມາເກືອເນາະ. ແບບວ່າອັນນ້ຳຫຼາຍກໍຂີ້ຢ້ານອອກໄປຊີ້ນະເນາະ. ໂຕບໍ່ຮູ້ຄວາມກໍແມ່ນໄປ ທ່ານາແມ່ຕູ້ຈ້ອຍພຸ້ນ. ຫຼາຍໂຕຢູ່ເນາະ ບໍ່ຮູ້ຄວາມເນາະ. ນັບເປັນພັນ 2000 3000 ໂຕ. ມັນກໍຮູ້ຢູ່ ແຕ່ເຂົາຫາ 4000 6000 7000 8000 9000 11000. ປາດຸກເຮົາຫັ້ນນະແມ່ເນາະ ເສຍດາຍເນາະ. ປານິນປ່ອຍຈັກໂຕ? 1000 ປານິນ 1000 ປາປາກ 1000. ໄປກິນປານິນຈັກໂຕລະຈິ? ປະມານສີ່ຫ້າໂຕນີ້. ໂອ້ ບັງຄິວອີກ. ເປັນຫຍັງ? ປ້າພັນ ໂອ້ຍ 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 ເບິດເລີຍນາ. ໂອ້ຍ ມາແທ້ ບໍ່ໄດ້ເອົາເຄື່ອງມາຖ່າຍເລີຍວັນນີ້. ປານນັ້ນຍັງຊິໄປເຮັດວຽກຕໍ່ອີກເດ້ນີ້. ປ້າຂະໜາດກິກບໍ່ໄດ້ເຮັດເລີຍ ຢືນເບິ່ງຊື່ໆ. ຂາສັ້ນກໍແກ່ອອກອີກເດ້ນີ້. ປ້າ ໄອ້ອູຂະໜາດວ່າຢືນຈັບກ້ອງຊື່ໆເດ້ນີ້. ໂອ້ຍ ຖ້າລົງເລີຍ ເຮົາບໍ່ຈັບ ເຮົາກວດໄປງວມໄປທີ່ ຄັກວ່າ ຄັກວ່າ ສະໜຸກຈິງໆ. ນີ້ທຸກຄົນ ທ່ຽວທີສາມແລ້ວ. ໂອ້ ໄດ້ເລີຍນະ. ແມ່ຕ້ອງສອນ. ຄົນຄລິບນີ້ຈະຫົວໄທເກີ. ເບິ່ງເດີທຸກຄົນ ຊິໄດ້ສ່ຳໃດນີ້. ໂອ້ ທຸກຄົນ ໂອ້ ພຸ້ນນະ ປາ ເອົາຄູ່ກ່ອນ. ປ້າ ເຮົາຈັບໄປບໍ່ລອດແລ້ວ ມາເອົາເອງເດີ. ໄດ້ສ່ຳເກົ່າອີກຢູ່. ໄອ້ຕຸ້ຍ ແມ່ ເຮົາເອົາຄູ່ມາບໍ່ລອດແມ່. ເອົາ ໄອ້ຕຸ້ຍມັນຫຼຸດແລ້ວເດ້ໂຕນັ້ນນະ. ປ້າ ເບິ່ງສະພາບພີ່ຕຸ້ຍໂອ້ຍ. ໄອ້ຕຸ້ຍ ລວມໆນີ້ເຮົາຫວ່ານຈັກອັນນັ້ນ? ໂອ້ ຂີ້ດັງກໍຈົນວ່າເຕັມເລີຍກັບຂີ້ຕົມ. ເຮົາຫວ່ານຈັກບາດນີ້? ຫຼາຍຢູ່ ແຕ່ວ່າໄດ້ແທ້ໆກໍ ສາມສີ່ບາດເນາະ. ປ້າ ປາຈົນວ່າເຕັມ ຄິດວ່າຊິໄດ້ຫ້າໂຕກໍຖືວ່າບຸນລະ. ໄປຊິເມືອກ່ອນ ໄປວຽກຊ່ວຍແມ່ອີກກ່ອນ. ຂະໜາດວ່າເຮົາເບິ່ງຊື່ໆເດ້ນີ້. ໄປແລ້ວ ໄປ ຊິເມືອແລ້ວວະ. ຈົ່ງໂຕເດີມໄວ້ໃຫ້ເຮົາ ປາຊິວຢູ່ຄູ່ໄອ້ນັ້ນຫັ້ນວະ. ພຸ້ນນະ ເພິ່ນໄປແລ້ວທຸກຄົນ. ເອົ້າ ພາກັນຕົກໜອງນີ້ອີກ. ໄປທຸກຄົນ ໄປຢອດນ້ຳສົ້ມໃສ່ແມ່. ປ້າ ທຸກຄົນ ເຮົາມາຮອດເຮືອນແລ້ວ ເພິ່ນລ້າງປາເປັນທີ່ຮຽບຮ້ອຍແລ້ວ. ເບິ່ງແມ່ ແມ່ນບັກຫຼາຍໆນີ້ ນີ້ ນີ້ ໄດ້ຈົນເຕັມຊາມໜຶ່ງ. ປ້າ ບໍ່ຄິດວ່າມັນຊິມີຫຼາຍປານນີ້. ແມ່ ແຄບໄວ້ກ່ອນເດີ. ຄິດວ່າຊິມີຢູ່ປະມານຫ້າຫົກໂຕ. ອັນນີ້ເພິ່ນຂົ້ວລຽບຮ້ອຍລະ ອັນນີ້ ຄວາມຫຼາຍ. ຄົນງານພວກເຮົາ ກາງສາມໃຫຍ່ໜຶ່ງ. ໄປ ເຮົາຄິດໄປອາບນ້ຳລ້າງໂຕລ້າງຕົວກ່ອນ. ຕອນນີ້ມັນໄດ້ຂີ້ດຳທີ່ແບບເປັນກະຕົມລະ. ທຸກຄົນ ນີ້ຄືປາທີ່ເຮົາໄປເອົາມາຢູ່ໜອງ. ໄດ້ຈັກໂຕແມ່ປ້າ? ແມ່ໄດ້ຈັກໂຕນີ້ແມ່? 30 ໂຕທຸກຄົນ. ນີ້ ໂຕ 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 ມີແຕ່ໂຕເປັນຕາແຊບແມ່. ຍັງສອງໂຕຢູ່ນີ້ແມ່. ບັກຄັກໆ ຢູ່ພຸ້ນລະເພິ່ນກຳລັງ ໄອ້ອູກຳລັງຈັດການຜັກກັບຢູ່ທຸກຄົນ. ນີ້ ເຂົາຊິດພໍໆ. ນີ້ທຸກຄົນ ບັດນີ້ເພິ່ນມາເຮັດຕຳໝາກຫຸ່ງໃສ່ກິນກັບປີ້ງປາ ແລະ ມີຄວາມສາມາດພິເສດ ຄື ສາມາດຮ້ອງເພງລົບລິຂະສິດໄດ້. ບໍ່ຕິດແນ່ນອນ ໃຫ້ບໍ່ຕິດກໍບໍ່ຕິດ. ເບິ່ງໄອ້ຕຸ້ຍແມ່ ກະແລມຢູ່. ສຽບລະ ກິນນຳແມ່ໄອ້ຕຸ້ຍ. ໃຫ້ຕົວໄອ້ຕານກິນນຳແມ່. ລາວຄືຊິຢາກລະ ເບິ່ງລາວຍິງແຂ້ວ. ແຕ່ວ່າຄັນຕຳບັກຫຸ່ງນີ້ ອຸຍ ໝາກນາວບີບໃສ່ ບໍ່ຫອມໝາກນາວນີ້ກໍບໍ່ແຊບອີກ. ຕ້ອງຫອມໝາກນາວ. ນອນຕົກໃສ່ໄດ້ນາງ ເອົາລົງກ່ອນ. ຟັງກໍບໍ່ໄດ້ ມີຕອງປາແດກຢູ່. ເອົາບ່ວງ ມີຜູ້ຈັດການຢູ່ນີ້ຢູ່. ມາ ແຖວນີ້ເລີດເນາະ ຕຸ້ຍເນາະ ສັ່ງອັນໃດກໍໄດ້ເນາະ. ໂທຫາໄອ້ໂຕຍບໍ່ຕິດ. ຕຶດໆໆໆ ລົດໄຟນຳມັນໂຄສະນາໂດຍວ່າຕິດມົດເຄື່ອງບິນ. ເອົາມາເດີ ເອົາແກ້ວເອົາມາກິນເລີຍ. ເອົ້າ ໄປລົງໜອງມາວະ ກະຕ່າເດ້ ວາງໃສ່ກະຕ່າ ກະຕ່າ ເຮັດແຊບໆເດີ. ແນ່ນອນ ກະຕ່າໃສ່ແຫ. ບໍ່ຟ້າວຕຳເດ້. ແຕ່ວ່າເຮົາຫິວເຂົ້າແລ້ວເວີຍ. ອົດເອົາໄດ້ໄໝ? ເບິ່ງອັນນີ້ ລະປາມັນຊິໄປເຫຼືອວະ? ເບິ່ງປາວ່າບັກຄັກໆ. ອັນນີ້ປາຄໍ່ກິກຈັບໄດ້ ນີ້ຄວາມສາມາດພິເສດ ສາມາດງົມປາຄໍ່ໄດ້ ຖ່າຍຮູບໄວ້ເປັນທີ່ລະລຶກ. ໄອ້ຕານຫັ້ນໄປບໍ່ທັນຮອດໜອງຊ້ຳ ພໍດີເຮົາມາເນາະ. ມີນາ ເອື້ອຍມີນາພໍດີໄປຖ່າຍໄດ້ ກວາດດັງໄດ້ 2 ບາດ. ນີ້ວັບ ໄປ ມາກິນເຂົ້າທຸກຄົນ. ມີຕຳບັກຫຸ່ງ ປີ້ງປາ ໂທລະສັບກໍມີ ປີ້ງປາ ຕຳບັກຫຸ່ງ ແລ້ວກະ ໂທລະສັບກໍອ່ອນຢູ່ ປານີ້ທຸກຄົນ. ແຊບຂະໜາດ. ແຊບຫວາ? ໂອເຄ ກິນປາ ກິນເດີ ກິນເດີ. ເອົາອັນໃສ່ແຈ່ວພັນປາເດ້. ນີ້ທຸກຄົນ ມື້ນີ້ກິກຫາກະນອນຕື່ນ ຈັກເພິ່ນເມືອກັນຕອນໃດກໍບໍ່ຮູ້ເລີຍທຸກຄົນ. ກິກຫັ້ນນອນຫາກະຕື່ນ ເພາະວ່າກິນເຂົ້າແລ້ວ ແລ້ວກະເມື່ອຍແຮງ ເພາະວ່າຕອນນີ້ຫັ້ນນະ ຮູ້ສຶກວ່າໂຕຮ້ອນເລີຍ ເພາະວ່າຮູ້ສຶກວ່າຊິເປັນໄຂ້ເລີຍເອີຍ. ຕາກແດດມື້ດຽວເປັນໄຂ້ເລີຍບັດນີ້. ໂອ້ຍ ຫຍ່ອນວ່າຫັ້ນ ປາໄປດີອີກ. ດຽວຄລິບນີ້ກິກໄປກ່ອນເດີທຸກຄົນເດີ. ໄດ້ປາປະມານ 40 ໂຕ ຈາກທີ່ເຮົາປ່ອຍໄປແລ້ວ 500 ກວ່າໂຕ ເຫຼືອແຕ່ 40-50 ເອີ ບໍ່ຮອດ 50 ໂຕດອກເວີຍ 40 ໂຕເລີຍນະທຸກຄົນ. ບໍ່ຮອດ 100 ໂຕຊ້ຳ. ຢູ່ໃນໜອງຫັ້ນມີຢູ່ 5000 ໂຕ ຍັງເຫຼືອແຕ່ 40 ໂຕ. ໄປ ຄລິບນີ້ກິກໄປກ່ອນທຸກຄົນ ເຈີກັນໃນຄລິບໜ້າເດີ ບາຍບາຍ.